ອ່ະ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານກອງຕູນ ເມືອງປາກຊ່ອງ ແຂວງຈຳປາສັກ ພີ່ນ້ອງເນາະ. ປາດໂທ້ ນີ້ ເດີນທາງມາແຕ່ດິນຂອງບ່າວຕຽງເພິ່ນ ພີ່ນ້ອງ. ທາງບ່າວເຈັບໄປອັບເດດເບິ່ງທາງພະນັກງານເພິ່ນປັບດິນ ໜ້າດິນ ດິນຂອງບ່າວຕຽງເພິ່ນ ພີ່ນ້ອງເນາະ. ຫັນຕາມາທາງນີ້ ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ໂທ້ ມີໂອກາດໄດ້ມາອັບເດດເບິ່ງເຮືອນຊານບ້ານຊ່ອງຂອງບ່າວເມກ ພີ່ນ້ອງເອີຍ. ປາດໂທ້ ບ່າວຕູນຄິດວ່າບໍ່ມີຜູ້ໃດ ພີ່ນ້ອງ. ນີ້ ໂອ້ ບ່າວເມກຈ້າງຄົນມາ ຈັກມາເສຍຫຍ້າ ຈັກມາຕັດຫຼັງຄາເຮືອນ ພີ່ນ້ອງເນາະ. ລາຍລະອຽດກໍໜ້າຈະທາງບ່າວເມກເພິ່ນໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນ, ແຕ່ວ່າບ່າວຕູນຍັງບໍ່ທັນໄດ້ຮູ້. ດຽວບ່າວຕູນຊິເຂົ້າໄປຖາມເບິ່ງວ່າລາຍລະອຽດເປັນຈັ່ງໃດ, ບາງເທື່ອວ່າມັນເປັນສອງທາງ ເພື່ອວ່າລາຄາຖືກກໍຊິໄດ້ໃຫ້ທາງຫວຽດເພິ່ນຕັດໃຫ້ຫຼັງຄາ ພີ່ນ້ອງເອີຍ. ແລ້ວກໍຊິຖາມມື້ນີ້ແມ່ນພີ່ນ້ອງເພິ່ນມາຊ່ອຍບໍ່ ຫຼືວ່າເພິ່ນຈ້າງ. ແຕ່ວ່າກໍຊິເຂົ້າໄປຫາເພິ່ນລ້າໆກໍບໍ່ຄື ພີ່ນ້ອງ. ໄປຫາຊື້ນ້ຳ ພີ່ນ້ອງ ໄປຫາຊື້ນ້ຳໃຫ້ທາງກຳມະກອນເສຍຫຍ້າ. ໄປຫາຊື້ນ້ຳໃຫ້ກຳມະກອນເສຍຫຍ້າ ແລ້ວກະຕັດຫຼັງຄານີ້. ໄປ ນີ້ພໍດີຮ້ານກໍຢູ່ຕໍ່ໜ້າເລີຍ ພີ່ນ້ອງ ຢູ່ຕໍ່ໜ້າເຮືອນຂອງບ່າວເມກເພິ່ນ. ມີຄົນຢູ່ບໍ່ນ້າບາດນີ້? ສະບາຍດີ ສະບາຍດີ ມີຄົນຢູ່ບໍ່ນ້າ? ຊື້ນ້ຳແດ່ ຊື້ນ້ຳແດ່. ໂທ້ ເພິ່ນໄດ້ຂາຍເຄື່ອງຢູ່ນີ້. ຊື້ນ້ຳຫວານແດ່ ເອົານ້ຳສົ້ມຫັ້ນກໍໄດ້. ເອົາຕົວໃຫຍ່ກໍໄດ້. ໂດຍ ເອົາຕົວນັ້ນກໍໄດ້ ເອົາປະມານສ່ຳແພັກໜຶ່ງເລີຍກໍໄດ້ ແພັກໜຶ່ງມາເລີຍ. ໄດ້ ເຈົ້າຈະດຽວບໍ່ເຈົ້າ? ໂດຍ ແລ້ວກໍເອົາອັນຫຍັງວະ ກະທິງແດງຫັ້ນ ຕົວເປັນປ໋ອງຫັ້ນ. ກະທິງແດງເອົາຈັກປ໋ອງ? ໂດຍ ຕົວນັ້ນແຫຼະ. ເອົາເບິດໃສ່ເລີຍບໍ່? ໂດຍ ໝົດເລີຍ ໝົດເລີຍ. ມີກ່ອງບໍ່? ຮູ້ສຶກຢາກເຂົ້ານີ້. ຮະ? ມີກ່ອງມີບໍ່? ບໍ່. ອໍ ໄດ້ແລ້ວຊັ້ນ. ຊິກິນບໍ່? ຊິສຽບນ້ຳໃຫ້. ໂອ້ ໄດ້ແລ້ວ. ສຽບນ້ຳຮ້ອນແປັບດຽວກໍໄດ້ກິນແລ້ວ. ອໍ ໄດ້ ມີນ້ຳຮ້ອນບໍ່? ຮະ? ມີນ້ຳຮ້ອນບໍ່? ແມ່ນ ສຽບຜູ້ດຽວກໍໄດ້. ໂອ້ ໂດຍ ດຽວຊິຖາມທີມງານກ່ອນ ຈະໄດ້ແລ້ວຊິມາຫາອີກ. ພໍບໍ່ເຈົ້າ? ໄດ້ແລ້ວ ໄດ້ແລ້ວ ໄລ່ເລີຍ. ເອົາໃສ່ຖົງຢາງຫວາ? ໂດຍ ໃສ່ກໍໄດ້ ພໍໄດ້ຈັບ. ເພິ່ນກໍວ່າມ່ວນຢູ່ ພີ່ນ້ອງເນາະ ເຈົ້າຂອງຮ້ານເພິ່ນ ກໍຢູ່ຄົນລະຟາກທາງເລີຍກັບບ່າວເມກເພິ່ນນະ. ອັນນີ້ກໍຢູ່ບ້ານຂອງຕູນ ເມືອງປາກຊ່ອງ ແຂວງເຊກອງເດີ ເອີຍ ແຂວງຈຳປາສັກເດີ ພີ່ນ້ອງເດີ. ຜູ້ໃດໄດ້ຜ່ານມາທາງນີ້. ອັນນີ້ກໍເສັ້ນທາງໄປສວນໄປໂຮງຮຽນບໍ່ ຈັ່ງຊີ້ ເປັນໝູ່ບ້ານເພິ່ນ. ເປັນບ້ານຕໍ່ບ້ານຫັ້ນແຫຼະ. ເອີ ແມ່ນບໍ່? ແມ່ນ. ອັນນີ້ທາງນີ້ໄປໃສແດ່ເພິ່ນ? ເສັດຄົດບໍ່? ໜອງຫີນຂາວ ເສັດຄົດ ພູມອນ ພູນ້ຳຂວນ ອອກປາກຊ່ອງເລີຍ. ໂອ້ ທາງນີ້ເນາະ. ແມ່ນ. ເຮົາເຄີຍໄປແຕ່ທາງນັ້ນ. ຊອດປາກຊ່ອງ ອອກຕະຫຼາດປາກຊ່ອງຄືກັນ. ເອີ ກະເສັ້ນທາງນີ້ກະຊອດຄືກັນ. ແມ່ນ. ໂດຍ ໂອເຄ ເທົ່າໃດພໍ່? ຕະໜິວ ວັນນີ້ໄດ້ 13,000 ບາດ. ຕະໜິວ ໂອເຄ ພີ່ນ້ອງ ລໍຖ້າທາງພໍ່ເພິ່ນມາຄິດໄລ່ນ້ຳກະທິງແດງກັບອັນນ້ຳສົ້ມກ່ອນວ່າຖືກເທົ່າໃດ ແລ້ວຈຶ່ງໄປຫາທີມງານເພິ່ນ. ມັນບໍ່ຢາກແຈ້ງປານໃດກ້ອງ 138,000. 138,000. ພຸ້ນ ບ່າວເຈັບກະເຂົ້າໄປປ່ວນທີມງານເສຍຫຍ້າເພິ່ນ. ກະຄ່ອນຂ້າງວ່າດີຢູ່ ຄັກຢູ່ພີ່ນ້ອງເນາະ ທີ່ຕັ້ງຂອງບ້ານ ຫຼືວ່າຂອງເຮືອນບ່າວເມກເພິ່ນ. ເຮືອນກະເປັນສະໄຕໂມເດີນ ຄ່ອນຂ້າງວ່າຢາກໃຫຍ່ແດ່. ກະບ່າວຕຸນເຄີຍມາແລ້ວ ຕອນມາເສຍຫຍ້າໃຫ້ທາງບ່າວເມກເພິ່ນ ຕອນພາເດັກນ້ອຍມາເສຍຫຍ້າຕອນນັ້ນ ກະຖືວ່າດົນເຕີບແລ້ວ. ໂດຍ ຂອບໃຈເດີ. ເຈົ້າ. ໄປພີ່ນ້ອງເອີຍ ໄດ້ແລ້ວລະນີ້. ເຈົ້າ ນີ້ມາກັບບ່າວເຈັບສອງຄົນ. ປາ ຄັກແທ້. ສະບາຍດີເດີ. ໂອ້ ເຮັດຕາປານິນກໍພໍແລ້ວ. ມາຊ່ອຍບ່າວເມກບໍ່? ຕອນແມ່ເຮັດວຽກນີ້ເມື່ອຍເລີຍ. ມາຊ່ອຍບ່າວເມກບໍ່ນີ້? ແມ່ນໆໆ ມາຊ່ອຍບ່າວເມກນີ້ ບ່າວເມກກໍຢືນເບິ່ງນີ້. ມາແຕ່ໃສນີ້? ມາແຕ່ໃສ? ມາແຕ່ນີ້. ໂອ້ ຢູ່ກັບບ້ານນີ້ບໍ່? ແມ່ນ. ຄົນກັບບ້ານ. ມາຫາເງິນບໍ່ໄດ້ຊື້ເຂົ້າຊື້ເຄື່ອງ ບໍ່ເຮັດບໍ່ໄດ້ກິນ. ໂດຍ ຄືກັນ ຄືກັນ ນີ້ກໍຮັບຈ້າງຄືກັນ. ສະບາຍດີເດີບ່າວເມກເດີ. ເຮີ້ຍ ສະບາຍດີເດີບ່າວເຈັບເດີ. ໂທ້ ເອົາ ຊື້ນ້ຳ. ໂດຍ ໂດຍ ໂດຍ. ຂອບໃຈເດີນະເອີຍ. ໂດຍ ໄປ ໂອ້ ຂອບໃຈເສຍ. ໂອ້ຍ ເວົ້າແລ້ວເສຍ. ອໍ ເສຍໄວເນາະ ມື້ດຽວເບິດເລີຍ ແລ້ວເລີຍ. ໂອ້ຍ ຫົວໜ້າໃຈດີເນາະ ຄັກໆໆໆ. ໂອ້ຍ ສາມຄົນນະ. ລ່ຳລວຍ ລ່ຳລວຍເດີ ນີ້ເດີ ນີ້ເດີ ຂອບໃຈ ຂອບໃຈລູກເອີຍ ໃຫ້ລ່ຳລວຍ ລ່ຳລວຍເລີ ຖືກເລກຫົກໂຕຄືເກົ່າເລີ ພໍ່ແລວ່າຈາກແມ່ແພງໆ. ຄືຂໍຫຼາຍແທ້. ໃຈເດີ ເອົານ້ຳມັນເພິ່ນກໍໄດ້ກິນນະ ເສຍໃຫ້ເພິ່ນແດ່ ອີໄວ້ ອີໄວ້. ໄອ້ຮຸງ ໄອ້ຮຸງ ຂອບໃຈ ຂອບໃຈ. ເດີ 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 ພຸ້ນຢູ່ເທິງພຸ້ນ ໂຍນເລີຍ ໂຍນເລີຍ ໂຍນເລີຍ. ກິນນຳຫຼັງກໍໄດ້ ກິນນຳຫຼັງບໍ່? ປາຢູ່ລຸ່ມກໍໄດ້ ເພິ່ນວ່າ ໂດຍ ເພິ່ນຊິຮັບບໍ່ໄດ້ເດີ. ໂອເຄ. ກະທົງຄືງາມແທ້ ຂໍກະທົງກໍບໍ່ໄດ້ອີກບໍ່? ກະທົງໄດ້. ຖົງຢາງເດ້ ງາມຫຼາຍກໍຢາກ ເອົາ ມັນຈະໄດ້ຖົງຢາງອີກ. ໃຫ້ຊະ ບ່າວເມກ ໃຫ້ຊະ. ຢາງບໍ່? ເພິ່ນຢາກໄດ້ຖົງຢາງ. ເດ້ ເພິ່ນໃຫ້ຖົງຢາງນະ ຂອບໃຈເດີຫົວໜ້າເດີ. ໂອ້ ເພິ່ນຈະໄດ້ ໂອເຄ ຮຽບຮ້ອຍ ພີ່ນ້ອງເອີຍ. ໂອ້ ຄັກສຸດນີ້ ຈ້າງບໍ່ນີ້? ຈ້າງແຫຼະ. ເທົ່າໃດ? ລ້ານສາມ. ໝົດນີ້ລ້ານສາມເລີຍ? ໂດຍ ເພາະວ່າຫຍ້າອ່ອນນະ. ຈັກຄົນນະ? ຫ້າຄົນ. ຫ້າຄົນ. ດຽວເພິ່ນຊິຍ້ອນເຮັດຂຶ້ນ. ຈັກແມັດໃນເຮືອນນະ ບ່າວເມກ? 10 ຄູນ 9 ຫຼື 10 ຄູນ 11 ປະມານນີ້. ໂອ້ ໃຫຍ່ເນາະ. ຈັກເສົານີ້? 17 ເສົາ ສ່ຳກັນ ຂອງເຈົ້າ 18 ບໍ່? ທຳອິດ 18 ແຕ່ວ່າເອົາອອກສາມ ຍັງເຫຼືອ 15. ເອົ້າ ເຫຼືອ 15 ບໍ່? ແມ່ນ ໃຫ້ຢູ່ຊະ. ອັນນີ້ທີ່ຊິເອົາອອກກໍບໍ່ເປັນບາດນີ້ ເພາະວ່າຮູ້ສຶກວ່າມັນໃຫຍ່ໂພດຫັ້ນນະ ກໍເລີຍວ່າເອົາອອກ ໃຫຍ່ແລ້ວຢ້ານວ່າມັນບໍ່ແລ້ວ ກໍບໍ່ແມ່ນອື່ນດອກ. ຄືກັນນະ. 17 ບັດນີ້ມັນກໍໃຫຍ່ຢູ່ສຳລັບເຮົາ. ໂອ້ ໃຫຍ່ ໃຫຍ່ ສຳລັບໃຜກໍໃຫຍ່ແລ້ວສ່ຳນີ້ ເພາະວ່າເງິນບໍ່ຫຼາຍ. ແລ້ວອັນຈັກຫ້ອງນີ້? ສອງຫ້ອງນອນ ແລ້ວກະຫ້ອງໂຖງ ຫ້ອງນ້ຳ. ສອງຫ້ອງນອນ ໜຶ່ງຫ້ອງໂຖງ ໜຶ່ງຫ້ອງນ້ຳ ໜຶ່ງຫ້ອງຄົວ. ຫ້ອງຄົວຢູ່ໃນເລີຍບໍ່? ໂດຍ ມີຫ້ອງວ່າງຫ້ອງໜຶ່ງ ແຕ່ວ່າເຮັດຄົວຫັ້ນລະ. ເປັນຄົວເລີຍ. ໂດຍ. ຖືວ່າດິນນີ້ເປັນດິນຂອງບ່າວເມກເລີຍເນາະ? ໂດຍ ແມ່ນ. ຈັກແມັດດິນນະ? ປະມານ 30 ປາຍຄູນ 40. 30 ປາຍຄູນ 40. ໜ້າ ໂອ້ ໜ້ານີ້ປະມານ 40. ຈື່ບໍ່? ຢູ່ນີ້ແຫຼະ ນີ້ເຈົ້າໜ້ານັ່ງງານແຫຼະ. ຄືຊິປີນີ້ຊິມາກແລ້ວນີ້ເນາະ? ໂດຍ. ມາກເລີຍປີນີ້. ໄດ້ແລ້ວນີ້. ໄດ້ແລ້ວນີ້ນະ ຕິດແລ້ວນີ້ ນີ້ຕິດ. ຢ່າຈັບເດ້. ນີ້ຕິດແລ້ວນີ້ ຕິດ ຕິດ ດີແລ້ວ ມັນດອກໄວເນາະ ຖ້າມັນດອກຊ່ວງຝົນຕົກນີ້ບໍ່ຕິດແນ່ນອນ. ໂດຍ. ນີ້ ມັນດອກໄວແລ້ວດີແລ້ວ. ເກັບຊອຍແລ້ວປີນີ້. ຊິໄດ້ມາຢູ່ ຄືຊິໄດ້ມາຢູ່ ມາເກັບຊອຍ. ອາດຈະໄດ້ບໍ່ຫຼາຍດອກ ແຕ່ກະມາຊອຍເກົ່າ. ແລ້ວຈ້າງບໍ່ນີ້ ຫຼືວ່າເພິ່ນມາຊອຍ? ຈ້າງ. ຈ້າງ ເໝົາ. ຮັບເໝົາ. ໂດຍ. ຮັບເໝົາເທົ່າໃດ? ເພິ່ນເອົາເທົ່າໃດຮັບເໝົານີ້? 85. 85 ລ້ານ. ໂດຍ. ເຫຼັກຫຍັງຂອງເພິ່ນເລີຍ? ຂອງເພິ່ນເບິດ ແລ້ວກະເອົາດີເບິດຫັ້ນນະ ເຮັດຈຸບເຈືອໃຫ້ເບິດຫັ້ນແຫຼະ ແຕ່ ວ່າຖືກ ບ້ານເຮົາໂຄດແພງ. ແພງບໍ່? ເທົ່າໃດ? ໂອ້ ອ້າຍເຮົາເຮັດ 100 ລ້ານ. ເອົາ 100 ລ້ານ ເໝືອນໄມ້ ບໍ່ແມ່ນກະເບື້ອງ ເໝືອນຊິກແພັກບໍ່? ບໍ່. ອາລູຊິງ. ແພງແທ້. ນັ້ນແຫຼະຍັງວ່າ ໃຫຍ່ສ່ຳນີ້ບໍ່? ໂອ້ ບໍ່ຮອດນະ ນ້ອຍໆນະ. ໂອ້ ນີ້ຄົນແຖວບ້ານເຮົາເຕັມ ໃຜກະເຮັດ ໃຜກະເຮັດ ເຮົາກະວ່າໃຈເຢັນກ່ອນ ເຮົາກະເຄົາລົບການຕັດສິນໃຈຂອງອ້າຍເພິ່ນ. ໂດຍໆ ຊິຖ້າເບິ່ງທາງ ແຕ່ວ່ານີ້ຍັງຄ້າງເພິ່ນເດ້. 85 ລ້ານນີ້ລວມກັບສັງກະສີເລີຍບໍ່? ໂດຍ. ເອົາເບິດ. ເອົາ ຖ້າເບິ່ງ ຄັນບອກກັບບໍ່ຕູນ ຈະເຮັດແບບນີ້ເອົາ. ລອງຖາມເບິ່ງ. ຄັນບໍ່ແພງ. ແຕ່ວ່າຄ້າງເພິ່ນໄວ້ 30 ເປີເຊັນເດ້. ຄ້າງ. ໂດຍ. ແນວໃດຄ້າງ? ຕິດໜີ້. ຕິດໜີ້. ຕິດໜີ້ໄດ້ບໍ່? ໄດ້. ໂອ້ ທ້າຍປີຍັງຈ່າຍກໍໄດ້. ເອີ ໂທ້ ຄັນແນວນັ້ນ ໄດ້ຢູ່ບະ ໄດ້ຄືກັນ ແຖວບ້ານເຮົາກໍໄດ້ເບິດນະ ດຽວນີ້ດາວໄດ້ເບິດ ນັບແຕ່ເຮືອນ ນັບແຕ່ລົດນີ້ໄດ້ເບິດ. ແລ້ວເບິດນີ້. ຈັກມື້ນະ? ຫາກໍມື້ເຄິ່ງ ມື້ວານເຄິ່ງ ມື້ອີກມື້ໜຶ່ງ ມື້ອື່ນກໍຮຽບຮ້ອຍ ມຸງ. ແຕ່ວ່າຕາມເບິ່ງໃນເຮືອນນີ້ກໍໝົດນອກ ແລ້ວກໍປະຕູບາງເອມມາຫຍັງນີ້ ໝົດດຽວເລີຍທີ່ປະຕູຢາກໄດ້ເລີຍ ຂອງເຮືອນບ່າວເມກນະ ໝົດດຽວເລີຍ. ຊິເອົາເລດຄືກັນບໍ່? ແມ່ນໆ ສະໄຕແບບນີ້ແຫຼະ ແບບນີ້ແຫຼະ ແຕ່ວ່າບໍ່ຮູ້ວ່າຊິໃສ່ຫຍັງ ໃສ່ອາລູມິນຽມບໍ່? ອາລູມິນຽມບໍ່? ອາລູມິນຽມ. ແບບນັ້ນຄືກັນ ວ່າຈັ່ງໃດ ໃສ່ອາລູມິນຽມ. ອາລູມິນຽມເບິດ ມີແຕ່ໜ້າໃສ່ໄມ້. ໄມ້ບໍ່? ໂດຍ. ຄິດວ່າອາລູມິນຽມຄືກັນ. ບໍ່ໆໆ ປະຕູໃຫຍ່ໄມ້. ໂອ້ ຮູ້ແລ້ວເປັນຫຍັງບ່າວເມກຈຶ່ງປະເຫຼັກນີ້ ເຫຼືອເຫຼັກນີ້. ເອີ ກໍ ນີ້ບໍ່? ສະບາຍແຕ່ງເດ້ ແຕ່ງເດ້ ມັນມີເຫຼັກສີ່ເສັ້ນຂຶ້ນໄປ. ນະ ສະບາຍແຕ່ງ ແຕ່ງແບບນີ້ຄືກັນແຫຼະ ເພິ່ນກໍເຮັດນີ້ແຫຼະ. ຈັກມື້ແລ້ວເພິ່ນເຮັດນະບ່າວເມກ? ມື້ເຄິ່ງ. ມື້ເຄິ່ງ. ໂດຍ. ໄວເດ້ເນາະ ເພິ່ນຄາດການວ່າຫ້າມື້. ເພິ່ນຄາດການວ່າຫ້າມື້ແລ້ວເລີຍ. ແລ້ວເລີຍ. ເອີ ອັນນີ້ຍັງຕັດສິນໃຈບໍ່ຮ້ອຍນະບ່າວຕູນ ເພາະວ່າຕອນນີ້ຍັງບໍ່ທັນໄດ້ລົງມື ຄືອັນນີ້ແບບນີ້ແບບນີ້ນີ້ ດຽວບັດເຮັດເພິ່ນແຫຼະຈຶ່ງຊິຕັດສິນໃຈອີກຄັ້ງໜຶ່ງວ່າຊິເຮັດແບບໃດແບບໃດ. ໂດຍ ຕອນນີ້ຍັງທັນຢູ່ ແມ່ນ ແຕ່ແບບຮ້ອຍແລ້ວວ່າໂມເດີນ ແຕ່ວ່າໂມເດີນມັນກໍລາຍໂມເດີນເນາະ. ແມ່ນ ນີ້ກໍໂມເດີນຄືກັນ. ມັນລາຍໂມເດີນເດ້ ຕອນນີ້ເຮົາຍັງທັນຢູ່ ຊິຕັດຫຼັງຄາແບບໃດແບບໃດ ຕົວຢ່າງວ່າຫຼັງຄາຊ້ອນບໍ່ ຫຼືວ່າຫຼັງຄາລວດເລີຍ. ໂດຍ ແມ່ນ ຍັງທັນຢູ່ຕອນນີ້ ຄືນອກກໍຍັງ ເຮົາຍັງ ທັນຢູ່ວ່າຊິເຊັກນ້ຳມັນໜ້ອຍໜຶ່ງບໍ່ ຈັ່ງຊີ້ ຄືບ່າວເມກເຊັກອອກຕົວນີ້ເດ້ ນີ້ຍັງທັນ ກໍໄດ້ ເຊັກອອກຍັງທັນຢູ່ ກໍອອກມາກໍໄດ້ເດ້. ຕົວນີ້ນີ້ ອັນນີ້ກໍໃນ ອັນນີ້ກໍນອກຈັ່ງຊີ້ບໍ່? ແມ່ນ ຫຼືວ່າຕັ້ງອອກແບບຕັ້ງແຕ່ຕົວນັ້ນມາເລີຍ? ແມ່ນ ເຮັດຕາມແບບນະ. ເຈົ້າເຄີຍເຫັນແບບແລ້ວບໍ່? ຍັງເດ້ ໃສ່ແບບເບິ່ງເດີ ຕາມເບິ່ງຄືຊິອະລັງການຢູ່. ໂອ້ ແບບນີ້ບໍ່ກ້າມາແລ້ວນີ້ ບໍ່ກ້າ ບໍ່ກ້າມາຢຽບເລີຍແນວນີ້ ເຂົ້າເຮືອນເລີຍ ອີ່ຫຼີ ບໍ່ກ້າມາຢຽບແລ້ວແນວນີ້ ເຫັນມັນແປກນະ ມັນບໍ່ທັນເຄີຍເຫັນເທື່ອ. ແມ່ນໆ ກໍຄັກຄືກັນ ເຫັນແຕ່ຢູ່ໄທ. ນີ້ເບິ່ງ ໂຕນີ້ນີ້ມີສະນ້ຳອີກເດ້ ພໍ່ແມ່ ຊິເຮັດສະນ້ຳກັນບໍ່? ຄືຊິບໍ່ຄື ມັນຊິກິນພື້ນທີ່ເລີຍ. ນີ້ພີ່ນ້ອງເອີຍ ເຮືອນບ່າວເມກແບບນີ້ພີ່ນ້ອງ ຄາດການວ່າປະມານຈັກແສນເບິດເລີຍ ກັບສິນຄ້າປັດຈຸບັນນີ້ ແລ້ວເບິດບໍ່? ຕອນນີ້ປະມານ ລ້ານບໍ່? ລ້ານ ລ້ານປາຍ ທີ່ເບິດແລ້ວນີ້ ທີ່ໃຊ້ຈ່າຍເບິດແລ້ວປະມານເທົ່າໃດ? ຜ່ານມາບໍ່? ແມ່ນໆ ຖ້າບໍ່ລວມຫຼັງຄາປະມານ 260,000 260,000 ແລ້ວທີ່ໃສ່ເນາະ ເພາະວ່າໃຫ້ພໍ່ຊ່ອຍແດ່ນະ ບໍ່ໄດ້ຈ້າງແພງປານໃດ. ສະແດງວ່ານີ້ໂຕແລ້ວກັບໂຕຍັງ ສະແດງວ່າໂຕຍັງຍັງແພງກວ່າອີກ ໂຕຍັງນີ້ຍັງລ້ານ ໂອ້ ປາຍ ຕົກແຕ່ງເດ້ ໂຕຕົກແຕ່ງແລ້ວຊິແພງເນາະ ໂດຍ ເພາະວ່າຢາກໄດ້ແນວງາມໆມາໃສ່ຕົກແຕ່ງ ແມ່ນ ຍັງຫຼາຍ ສະອອນກາເຟເຈົ້າເດ້. ມີແລ້ວບໍ່ຄົນຊິມາເກັບກາເຟນີ້? ຍັງຢູ່ເດ້. ຍັງບໍ່? ທີມງານເຮົານີ້ແຫຼະ. ບໍ່ແມ່ນ ບໍ່ແມ່ນທີມງານນະ ສະເພາະອັນນະ ຄົນມາເກັບມາດູແລສະເພາະ. ຍັງຫາຢູ່. ຍັງຫາບໍ່? ໂດຍ ຫາແມ່ບ້ານ ຂຽວຫາເດີ ຂຽວຫາເດີ. ຫາແມ່ບ້ານນຳ. ຫາແມ່ບ້ານນຳ. ດີເດ້ ມີແມ່ບ້ານເດ້. ແມ່ບ້ານແມ່ສີເລືອນ. ແມ່ບ້ານແມ່ສີເລືອນ ເຂົ້າໃຈບໍ່? ຢູ່ນີ້ ກໍດີແລ້ວ ດີແລ້ວ. ເອົ້າ ບາງເທື່ອວ່າມີຜູ້ໃດແບບວ່າ ຮູ້ສຶກວ່າຕົວເອງສາມາດເຮັດຕາມທີ່ບ່າວເມກຕ້ອງການ ປະມານສະເປັກແບບໃດ? ສະເປັກ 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 ບໍ່? ໄປຢືນຫັ້ນນະ ຢືນຫັ້ນ. ຕາຍເດ້ ເລື່ອງສະເປັກ. ເອົ້າ ສະເປັກເດ້ ບາງເທື່ອວ່າມີເດ້. ສະເປັກກະຄົນທຳມາຫາກິນກັນນີ້ແຫຼະ. ຄົນທຳມາຫາກິນຄືກັນ ບໍ່ແມ່ນວ່າຄົນນັ່ງຖ້າຢູ່ເຮືອນ ຖ້າສີເລັບ ໂດຍ ເລາະນັ້ນເລາະນີ້ ບໍ່ແມ່ນເນາະ. ໂດຍ. ແມ່ນຄືກັນເລີຍ. ຢາກໄດ້ຢາກມີຄືແບບເຮົານີ້ແຫຼະ. ເປັນຄົນທີ່ມັກເຮັດມັກສ້າງ ແບບເຂົ້າກັນໄດ້ ມັນໄປແນວດຽວກັນນະເນາະ. ໂອເຄ. ເຖິງແມ່ນວ່າອາດຈະບໍ່ແມ່ນວຽກ ບໍ່ແມ່ນວຽກຄືກັນ ແຕ່ ໂດຍ ຜູ້ນັ້ນກໍເປັນຄົນມັກສ້າງມັກເຮັດຄືກັນ. ໂດຍ ກໍໂອເຄ. ໂດຍ ເພາະວ່າເຮົາກໍສ້າງສາມາກໍຫຼາຍເຕີບແລ້ວນະ. ແຕ່ວ່າກໍຖ້າວ່າຄູ່ຄອງເຮົາກໍໜ້າຈະບໍ່ອັນນີ້ປານໃດດອກ ມີແຕ່ ແຕ່ວ່າແນວດຽວກັນກໍໄດ້. ແລ້ວໜ້າຕາເດ ຮູບຮ່າງລັກສະນະປະມານໃດ? ຄືບ່າວເມກກໍບໍ່ແມ່ນຄົນຂີ້ຮ້າຍເດ້ ຄົນຫຼໍ່ໆ ແນ່ນອນແຫຼະ. ໜ້າຕາປະມານໃດ? ໜ້າຕາບໍ່? ໂດຍ ທຳມະດາກໍໄດ້ເນາະ. ທຳມະດາ ກໍລະດັບໂມເດວກໍບໍ່ ທຳມະດາບໍ່? ເນາະ ເມື່ອກີ້ຮອດສະເປັກ ເພິ່ນວ່າໄງ ປະມານສ່ຳໃດ ຄິດວ່າສະເປັກນີ້? ກໍທຳມະດາ ທຳມະດາ ເຂົ້າໄປເຂົ້າມານີ້ແຫຼະເນາະ. ໂອ້ ສ່ຳນີ້ ສ່ຳ ໂພດ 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 ໂພດ. ໂອ້ ເຈົ້າ ຕ່າງປະເທດ ພໍດີເລີຍ. ໂອ້ຍ ບ່າວເມກ ສ່ຳຢູ່ນອກ ພຸ້ນ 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 ນ້ອງສາວ. ຮະ? ນ້ອງສາວ. ນ້ອງສາວເຫາະ? ເອົ້າ ເດ້ ນ້ອງຄິງເລີຍ. ບໍ່ ນ້ອງລູກ. ອໍ ໂອ້ ນ້ອງລູກກັນ ອັນນີ້ບໍ່? ໂດຍ ພີ່ນ້ອງ. ໂອ້ ເປັນພີ່ນ້ອງກັນບໍ່? ພີ່ນ້ອງກັນ. ໂອ້ ເຮືອນເທົ່ານີ້ ພີ່ນ້ອງ. ນີ້ເດ້ ເມກ ນີ້ ໂອ້ ພີ່ນ້ອງເອີຍ ໂດຍ ດຽວເປັນງານເປັນການແບບນີ້ ດຽວຈັ່ງວ່າກັນ. ຕົວນັ້ນກໍດຽວຈັ່ງວ່າກັນ ເຮົາບໍ່ສາມາດຮູ້ໄດ້ດອກວ່າຄູ່ຄອງຂອງເຮົາເປັນແບບໃດ. ສຳລັບບ່າວຕູນເອງນີ້ ເວົ້າຄວາມຊື່ເດ້ ຕອນເລາະຕອນຫຼິ້ນບໍ່ເຄີຍໄປຫຼິ້ນບ້ານເມຍ. ບັດມາສ້າງຄອບຄົວລະ ຖືກຢູ່ບ່ອນຫັ້ນ. ງົງຄືກັນ. ບ້ານບໍ່ຄ່ອຍອັນນີ້ປານໃດເນາະ. ແມ່ນ ຄືບ່າວເມກນີ້ຄືກັນ ບາງເທື່ອຄູ່ຄອງພຸ້ນຢູ່ເມືອງກະລຶມ ຢູ່ບ້ານຫ້ວຍໄລ່ ໝ່ອງທີ່ວ່າໄປແຫຼະ. ໄປແລ້ວບໍ່ຢາກໄປອີກເນາະ ເວັນແຫຼະ ຕະລຸຍ ແຕ່ວ່າຕະລຸຍບໍ່ ຄູ່ຄອງວ່າບໍ່ໄດ້ເດ້ ບໍ່ແມ່ນໃດ ສົມມຸດວ່າຢູ່ຫັ້ນຄູ່ຄອງວ່າບໍ່ໄດ້ ມັນເວົ້າເລື່ອງໃຈເດ້ ສົມມຸດໃຈຢູ່ຫັ້ນຢູ່ແລ້ວ ຕ້ອງໄດ້ໄປ ຊິໄດ້ໄປພໍ້ກັນຢູ່ໃສບັດ ຫຼືວ່າເຂົາອອກມາບໍ່? ບາງເທື່ອເພິ່ນມາ ລົງມາຮັບຈ້າງເຂດນີ້ບໍ່ ບໍ່ແມ່ນກະເປັນຄົນຈິດໃຈ ບໍ່ແມ່ນເຫັນລົດເພກໍເລີຍແປງ ເບິ່ງໃສ່ໜ້າກັນເປັ້ງໆ ນະ. ເອົາ ບໍ່ມີໝ່ອງນອນບໍ່? ໄປພັກເຊົາຢູ່ເຮືອນອ້າຍກ່ອນຈັກຄືນໜຶ່ງສອງຄືນ. ເສັດເນາະ ບານຕະລຸຍ ຍອມແລ້ວ ພີ່ນ້ອງ ເນາະ ເອົາ ກັບມາເວົ້າເລື່ອງເຮືອນອີກ ບໍ່ແມ່ນວ່າບ່າວຕູນເບິ່ງເຮືອນບ່າວເມກແລ້ວຊິເວົ້າມັກແບບນີ້ເລີຍ ບໍ່ແມ່ນເດ້ ກໍຄືຕົງເລີຍ ຕົງແບບທີ່ບ່າວຕູນມັກເລີຍ ຄືນີ້ ຝາເທິງນີ້ ພີ່ນ້ອງເອີຍ ຝາເທິງ ຄົນອື່ນນີ້ຢູ່ເຮືອນ ຢູ່ບ້ານບ່າວຕູນນີ້ ເພິ່ນຈະມັກໃສ່ ເຊີລາບໍ່? ເຊີລາເລີຍ ແຕ່ບ່າວຕູນບໍ່ໃສ່ເຊີລາ ບໍ່ໃສ່ບໍ່? ຊິໃສ່ຕົວເທິງ ຄືກໍ່ຄືກັນ ຄືກັນນີ້ເນາະ ແມ່ນ ຊິກໍ່ຄືກັນ ໂດຍ ຈະບໍ່ໃສ່ເຊີລາ ກໍຄືແບບບໍ່ມັກແບບຊາວບ້ານຊາວຊ່ອງ ແມ່ນ ແບບມັນມີຫຼາຍອະນະ ເຂົານະ ຄືມັນມີຫຼາຍ ແລ້ວແບບຜູ້ນີ້ກໍເຮັດແບບຜູ້ນີ້ກໍເຮັດແບບນີ້ ຜູ້ນີ້ກໍເຮັດແບບນີ້ ແມ່ນ ມັນກໍຄືກັນນະນະ ຄືກັນເບິດ ມັນຄືກັນເບິດ ກໍຍອມຮັບວ່າ ກໍງາມ ເພິ່ນເຮັດ ກໍງາມ ແຕ່ວ່າເຮົາຊິເຮັດແບບເພິ່ນເລີຍກໍ ໂດຍ ບໍ່ຢາກຄັກ ເພາະວ່າຢູ່ບ້ານດຽວກັນເດີ ມັນຫຼາຍເນາະ ຖ້າແມ່ນເຮືອນຫຼັງນັ້ນຢູ່ບ້ານອື່ນ ເຮົາກໍຢາກເອົາແບບຕົວນັ້ນມາໃສ່ ໂດຍ ກໍຈັ່ງວ່າ ຄືສົມມຸດເຮືອນເມກແບບນີ້ເນາະ ເຮົາຄື ໂອ້ ມັນຄັກ ໂອເຄເດ້ ງາມເດ້ ເຮົາເອົາໄປໃສ່ ໄປເຮັດຢູ່ບ້ານໄດ້ຄືກັນ ແຕ່ວ່າຄັນບ້ານດຽວກັນແລ້ວຫຼັງແບບຄືກັນເລີຍ ມັນກໍຈະໜ້ອຍໝູ່ກໍວ່າ ອັນນີ້ເຮັດເອົາແບບໝໍນັ້ນມາເຮັດ ຄືກັນຢູ່ເຮືອນ ເຂົາ ເພາະວ່າຄັນຕົວຢ່າງວ່າເຮົາເດີ ຕົວຢ່າງບ່າວເຈັບໄປເຮັດຢູ່ຫັ້ນ ເຂົາບໍ່ເຫັນເດ້ເຮືອນບ່າວເມກ ໃຜຊິເຂົ້າມາທາງນີ້ເນາະ ກໍນັ້ນແຫຼະ ກໍນັ້ນແຫຼະ ເຂົາບໍ່ເຫັນເດີ ກໍ ໂອ້ ແຕ່ວ່າເຮືອນບ່າວເຈັບງາມ ບໍ່ມີໃຜເຮັດແບບນີ້ ໂອ້ ກໍໜຶ່ງໃນນັ້ນແຫຼະ ກໍໜຶ່ງໃນບ້ານ ແຫຼະ ໜຶ່ງໃນບ້ານເລີຍ ແລ້ວເຮືອນບ່າວເຈັບ ບ້ານເຮົາຄັນໄດ້ສະໝຸດຢືນໜຶ່ງເລີຍ ລໍເລີຍ. ດຽວນີ້ເດ້ ດຽວນີ້ກໍບໍ່ໄດ້ນັ້ນນີ້ບໍ່ ດຽວນີ້ນີ້ ນີ້ຢູ່. ຄິດວ່າຄັນເຮືອນນີ້ແລ້ວ ບ່າວເມກຊິເອົາພໍ່ແມ່ມາຢູ່ນຳບໍ່ ຫຼືວ່າຈັ່ງໃດ? ກໍໜ້າຈະບໍ່ໄດ້ຢູ່ ເພາະວ່າເຮືອນເພິ່ນກໍມີແລ້ວນະ. ອໍ ມີແຕ່ເອົາເມຍມາຢູ່. ໂດຍ ມີແຕ່ເອົາຄອບຄົວເຮົານະ. ແຕ່ວ່າຕາມບ່າວຕູນເບິ່ງນີ້ ເຫັນບ່າວເມກແລ້ວປຸບ ແມ່ນຫາເລີຍບາດນີ້. ຫາຄູ່ບໍ່? ຫາຄູ່ເລີຍ. ບັດຈັກປີມັນຊິແລ້ວ? ອົດກ່ອນ. ອົດກ່ອນ ອົດກ່ອນ. ໂອ້ ບໍ່ຢາກອົດ ແຕ່ບ່າວເມກວ່າ ບໍ່ ກໍວ່າບໍ່ໄດ້ເດ້ບ່າວເມກ. ຄັນບ່າວເມກວ່າຕ້ອງການຄົນທີ່ແບບຊ່ວຍເຮັດຊ່ວຍຫາຄືກັນ ເຮືອນບໍ່ແລ້ວກໍໄດ້ ເອົາມາເລີຍ ເພາະວ່າຄົນຄົນນັ້ນກໍເຮັດແບບຊ່ວຍເຮັດຊ່ວຍຫາກັບເຮົາເດ້. ກໍມີເລີ່ມຄິດ ແບບນັ້ນໄດ໋. ໂດຍ ຄືໄອ້ຕຽງເວົ້າຫັ້ນແຫຼະ ຄັນເຮົາຖ້າແຕ່ຄວາມພ້ອມ ບໍ່ມີວັນເຮົາຊິພ້ອມອີ່ຫຼີ. ຂາດອັນນີ້ຂາດອັນນັ້ນຢູ່. ແຕ່ກ່ອນນະ ເຮົາກໍຄິດຄືກັນແຫຼະເນາະ ໄວລຸ້ນ ໄວລຸ້ນກໍຄິດ ຄິດ ແຕ່ວ່າກໍເລີ່ມຄວາມຝັນມັນເລີ່ມເຕີບໂຕຫັ້ນນະ. ກໍເລີຍ ບັດນີ້ດ້ວຍເວລາ ດ້ວຍອາຍຸ ອີ່ຫຍັງຫຼາຍໆຢ່າງ. ແມ່ນ ເວົ້າເລື່ອງອາຍຸນີ້ແຫຼະ ກໍຄິດເນາະ ປັດຈຸບັນກໍຄິດຄືບ່າວຕູນລະ ບ່າວເຈັບ ຄິດຄືກັນແຫຼະເນາະ. ໂອ້ ມັນເກີນຄິດແລ້ວ ເກີນຄິດແລ້ວ ຈົນເວົ້າໃນຄລິບອີກ ວ່າຢາກໄດ້ເມຍແຕ່ດົນນະ. ມັນກໍດີຄືກັນເດ້ ຖ້າມີຄົນຊ່ວຍມາເຮັດມາສ້າງສາ ອາດຈະໄດ້ບໍ່ຫຼາຍ ແຕ່ຢ່າງໜ້ອຍກໍມີເພີ່ມໜ້ອຍໜຶ່ງກໍຍັງດີ. ມີຄົນເກັບອີກ. ນັ້ນນະ ບໍ່ແມ່ບໍ່ໄດ້ເສຍ ເຮົາຊິເສຍແຕ່ມື້ນີ້ ມື້ນີ້ ແຕ່ຄົນໄປແນວດຽວກັນນະ. ແມ່ນ ໄປແນວດຽວກັນເນາະ. ຄັນເອົາຄົນແບບວ່າ ແບບມີແຕ່ຫວັງມາສຸກສະບາຍນີ້ບໍ່ໄດ້ເດ້ ເຊົາເລີຍເດ້ແບບນັ້ນ ຜິດກັນຄູ່ມື້ເລີຍ. ເອົາ ຈັ່ງໃດກໍສູ້ໆ ບ່າວເມກ. ໂດຍ ອີກບໍ່ດົນ ປີນີ້ຕັດຫຼັງຄາ. ແຕ່ວ່າຕອນນີ້ເປັນໜີ້ກ່ອນ ຫາເງິນ ເປັນໜີ້ກ່ອນ ໃຊ້ໜີ້ຄືກັນກັບບ່າວເຈັບ. ປີນີ້ຕັດຫຼັງຄາ ປີໜ້າກໍສາບປູນ ຕິດບານປະຕູ. ຍັງຫຼາຍ ຍັງຫຼາຍ. ແລ້ວຢູ່ດອກ ຄ່ອຍເປັນຄ່ອຍໄປ ຄ່ອຍເປັນຄ່ອຍໄປ. ໃນຈຸດນັ້ນນີ້ ດຽວຢູ່ນີ້ໄດ້ສີ່ຫ້າບານປະຕູໄດ້ນີ້ ເບິດນີ້ເລີຍ. ໂອ້ ໄດ້ ໄດ້ສີ່ຫ້າບານ ປະມານໂປ່ງອ່ຽມນະ. ອັນນີ້ບໍ່? ກົວ ກໍບໍ່ກົວ ຄືກາເຟລາຄາປີນີ້ກໍບໍ່ໄດ້ສູງ. ກົວ 90 ພັນ 90 ພັນ ງາມເດ້ນີ້. ມັນກໍສຸດແລ້ວ ທຸກກົກເລີຍເດ້ພີ່ນ້ອງເອີຍ. ເກັບເບິດສາມເທື່ອ ໄດ້ ໄດ້ບໍ່ຕັນໜຶ່ງ? ປະມານຕັນໜຶ່ງ ຄັນໄດ້ຫຼາຍ. ຈັກໜ້ອຍເບື້ອງນີ້ກໍເກາະບ່ອນຈອດລົດເນາະ ແລ້ວເບື້ອງນັ້ນບໍ່ ຄິດວ່ານະ ສົມມຸດວ່າມີລົດ ຄິດວ່າເຮັດໃສດີເນາະ ທາງໜ້າ ທາງໜ້ານີ້ເນາະ ບໍ່ ໝ່ອງນີ້ແຫຼະ ເຮັດຫຼັງ ຄືກັນເດ້ ແມ່ນຫຍັງ ເຮັດຫຼັງໜຶ່ງ ໝ່ອງຈອດລົດ ຄືກັນເລີຍ ສະເປັກ ມີລົດ ຄືກັນເລີຍ ຄືຄົນອື່ນວ່າ ເຂົ້າມາແລ້ວເຂົາວ່າ ຈັກໜ້ອຍບ່າວຕູນເຈົ້າມີລົດ ເຈົ້າກໍເກາະແຕ່ນີ້ໃສ່ມານີ້ເປັນກັນສາດ ແລ້ວກໍບ່ອນຈອດລົດ. ບໍ່ໄດ້ຄິດແບບນັ້ນ. ບ່ອນຈອດລົດຄືຫຼັງໜຶ່ງເລີຍ. ກ່ອນເຮົາໄປຊື້ເປັດຕົວນະ ເຂົາເຮັດແບບນັ້ນ. ເພາະສະໄຕແບບນັ້ນນັ້ນແຫຼະ. ຄືບໍ່? ສະໄຕແບບນັ້ນ ເຮັດແບບນັ້ນ ບໍ່ຕ້ອງເກາະໃສ່ກັນນະ ຕ່າງເລີຍ. ຄັນເກາະມັນກໍເບິດເລີຍ ຄວາມງາມເຮືອນ. ແຕ່ນີ້ເຮັດກັນສາດນີ້ກໍຍັງບໍ່ເຮັດແລ້ວນະ. ບໍ່ເຮັດເລີຍກັນສາດນີ້ ບັງເບິດນີ້ ຄັນເຮັດ ມັນບັງເລີຍ ຄັນເຮັດກັນສາດ. ແຕ່ຝົນກໍຊິສາດແດ່ຈັກໜ່ອຍ. ສາດກໍບໍ່ເປັນຫຍັງ. ໂດຍ. ສູ້ໆເດີ ຊິແລ້ວແລ້ວ. ເອົາ ອັນນີ້ເສຍເລີຍບໍ່? ເຈົ້ານາຍບໍ່ໃຫ້ເສຍບໍ່? ແມ່ນໆ ໂອ້ໂຫ ນາຍເພິ່ນວ່າໃຫ້ເສຍ ໃຫ້ເສຍເລີຍ. ເຈົ້າບໍ່ເສຍນີ້ເພິ່ນວ່າມັນແປນ ມັນຈະງາມ ເປັນຄົນງາມ ເປັນຄົນງາມດີ ເພິ່ນວ່າ. ຄັກໆໆໆ. ລາວຊ່ວຍຕະຫຼອດຫັ້ນນະ. ເຄີຍເສຍຊ່ວຍເພິ່ນຕະຫຼອດ. ເພິ່ນມາຊ່ວຍຕະຫຼອດບໍ່? ເອີ້ນຫາເອີ້ນຊ່ວຍຕະຫຼອດ. ຢູ່ບ້ານ ຢູ່ກັບບ້ານເດ້ເນາະ. ໂອເຄ ໄປເບິ່ງດິນມັນໄດ້ແລ້ວ ໄປເບິ່ງງານໄປເບິ່ງ ໄປໄນເນາະ. ແມ່ນໆ ຊິເອົາໄປຖົມເບື້ອງນະ ມັນອຽງເດ້ ຊິຖົມມັນພຽງ. ເທົ່າໃດກາເຟປີນີ້? ກາເຟປີນີ້ເນາະ ໂດຍ ໄດ້ຢູ່ ພໍໄດ້ຊື້ເຂົ້າກິນຢູ່ ກັບປາແດກໄປນົວ. ອໍ ຄັນເຂດນີ້ວ່າພໍໄດ້ຊື້ຢູ່ ພໍໄດ້ຢູ່ ຄັນເຂດນີ້ເດ້ ຄິດວ່າສ່ຳຫຼັກ 3 ໄດ້ບໍ່ ຫຼືວ່າຫຼັກ 4? ບໍ່ ບໍ່ໄດ້ ກາເຟບໍ່ໄດ້ ເປັນຕື້ຢູ່ນີ້ ເປັນຕື້ເລີຍຢູ່ນີ້ເລີຍ. ເພິ່ນໄດ້ຢູ່ ກາເຟເຮົາບໍ່ໄດ້ ໜ້ອຍໜຶ່ງ. ຢູ່ບ້ານເຮົານີ້ ຜູ້ໃດໄດ້ຫຼັກ 300 ນີ້ ໂອ້ ຫຼາຍເລີຍເນາະ ເຈົ້າຄືຫຼາຍແທ້ ຕົກໃຈເລີຍ. ແຕ່ຢູ່ນີ້ຄັນວ່າຜູ້ໃດຫຼາຍນີ້ ໂອ້ ເປັນຕື້. ໂອເຄ ມີແຕ່ວ່າຊິໄດ້ກັບກ່ອນເດ້ບາດນີ້. ໂດຍໆ ຂອບໃຈຫຼາຍໆ ຂອບໃຈຫຼາຍໆ ບ່າວຕູນ. ໂດຍ ທີ່ມາຢ້ຽມມາຢາມເນາະ ຊື້ນ້ຳມາຝາກ. ໂດຍ ໂອ້ຍ ນີ້ຂອບໃຈນີ້ແຫຼະ ນີ້ພາມາ. ເສຍບໍ່? ຂອບໃຈເສຍ. ໂອ້ຍ ໂອ້ ເສຍ ອາຍເດ້. ຂອບໃຈເສຍ. ຢືນມາ ຢືນກັບເສຍ ຊິຖ່າຍຄລິບ ຊິຖ່າຍຮູບ. ຢືນກັບ ນີ້ ຖ່າຍຮູບເບິ່ງ ຖ່າຍມາ. ຮະ? ແສງມັນໄດ້. ເອີນະ ຢືນຢູ່ໜ້າຄະລືຫາດ. ຢ່າດອກ ຄະລືຫາດ. ເດີ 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 ໂອເຄ ລໍນະ ໃສ່ຟີລເຕີໄດ້ເດີ. ບໍ່ໄດ້ ໜ້າແບບໃໝ່ເບິດລະ ຄຸມງານ ສີ່ຫ້າ. ໂອເຄ ໄປ ກັບເດີນທາງເຮົາ. ໂອເຄ ຊິໄດ້ກັບກໍໄດ້ບໍ່ເມັກ? ໂດຍ ໂດຍ ຂອບຄຸນຫຼາຍໆ ໂດຍ ດຽວເຈີກັນ. ມື້ໃດຊິມາ? ມື້ໃດຊິມາຢ້ຽມ? ດຽວຊິໂທໃສ່. ໂດຍ ໂດຍ ບໍ່ເປັນຫຍັງ. ມາແລ້ວຊິໂທໃສ່. ວ່າວ່າງມື້ໃດກໍຂຶ້ນມາຢ້ຽມມາຢາມ. ໂອເຄ ໄດ້ ໄດ້ ໄດ້. ທາງນີ້ກໍຍັງບໍ່ທັນວ່າງ ຄັນວ່າຊິລົງໄປຫັ້ນນະ. ກໍລົງໄປແດ່. ແລ່ນໄປແລ່ນມາຢູ່ຊ່ວງນີ້. ເຂົ້າໃຈຢູ່ ມານີ້ໄປພຸ້ນ ມານີ້ໄປພຸ້ນເນາະ. ໂດຍ ໃຫ້ໄປເບິ່ງ. ໄອ້ຕຽງ ຍັງດົນບໍ່? ຄາດວ່າແມ່ເພິ່ນຄົງພຸ້ນແຫຼະ ມໍ່ໆງານ ບໍ່ເຮັດແນວໃດ. ມໍ່ໆງານມັນຊິລົງມາ. ໂດຍ. ຕົ້ນເດືອນເດີ. ໂດຍ ໂດຍ. ເພິ່ນວ່າຕົ້ນເດືອນ ຕັດຊຸດຖ້າໄດ້ນີ້. ໂອເຄ ດຽວ ບໍ່ໄດ້ ໄປຊອກ ບໍ່ທັນມີງົບເດ້. ບໍ່ຕັດເລີຍ. ບໍ່ມີງົບ. ມັນຈັ່ງໃດຕ້ອງມີ ຢືມກູ້ເລີຍ. ແບບຊຸດດຳ ຊຸດນັກຮຽນເອີຍ ຊຸດດຳ ບໍ່ໄດ້ເດີ ຊຸດດຳເດີ ເອົາຊຸດນັກຮຽນນະ ຊຸດນັກຮຽນ. ຂ້ອຍມີຢູ່ເສື້ອນັກຮຽນ ເສື້ອເກົ່າ ຊົງນັກຮຽນ ຊຸດເສື້ອນັກຮຽນ ແລ້ວກໍເກີບ ກໍແລ້ວແຕ່ວ່າ. ເສື້ອມີຢູ່ ເສື້ອ ສອງ ວ່າຕັດຊຸດແບບຜູ້ໃຫຍ່ຫັ້ນບໍ່? ໂດຍ ຊຸດຜູ້ໃຫຍ່ເລີຍ. ຂາວດຳກໍໄດ້. ໂດຍ ໄປເດີນທາງເຮົາ. ໂດຍ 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 ໄປກັບກັນໄດ້. ໂດຍ ແນວໃດ? ໂອເຄ ພີ່ນ້ອງເນາະ ກໍປະມານນີ້ ທາງບ່າວຕູນກໍບໍ່ໄດ້ມີຫຍັງເອົາມາຝາກມາຕ້ອນ ທາງບ່າວເມກເພິ່ນກໍມາອັບເດດທາງເຮືອນທາງຊານບ້ານຊ່ອງຂອງເພິ່ນ. ໂອ້ ຄັກອີ່ຫຼີ. ບ່າວຕູນກໍຄິດວ່າຄະລືຫາດຄັກ ເບິ່ງຕາມແບບແລ້ວໂອເຄ. ກໍປະມານນີ້ພີ່ນ້ອງເນາະ ກໍມີແຕ່ວ່າເຈີກັນເດີພີ່ນ້ອງເດີ ໃນຄລິບຕໍ່ໄປເດີ. ສຳລັບຄລິບນີ້ ສະບາຍດີພີ່ນ້ອງເນາະ ໄປ ເຈີກັນຄລິບຕໍ່ໄປ.